ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ຄອບຄົວເອື້ອຍບຸນມີເນາະພີ່ນ້ອງ. ເອື້ອຍບຸນມີນີ້ເພິ່ນຢູ່ບ້ານກະທອງເຊ ເມືອງຊົນນະບູລີ ແຂວງສະຫວັນນະເຂດ ເຊິ່ງສຸດເຂດແດນຂອງເມືອງຊົນກໍວ່າໄດ້. ຕໍ່ໄປກໍເປັນເມືອງທ່າປາງທອງ ແລະກະໄປທາງພີ້ກໍເປັນເມືອງພີນເນາະພີ່ນ້ອງເນາະ. ເຊິ່ງຈາກບ້ານບ່າວພອນມາຫາສະຖານທີ່ໝູ່ບ້ານຂອງເອື້ອຍບຸນມີນະ ໄກເດ້ພີ່ນ້ອງເອີຍ 100 ກວ່າຫຼັກ. ເຊິ່ງຈາກນີ້ໄປຫາບ່ອນບ່າວພອນພັກເກືອບ 20 ກິໂລເນາະພີ່ນ້ອງ. ຄືເສັ້ນທາງໝູ່ບ້ານຂອງເພິ່ນນະ ຍັງບໍ່ທັນໄດ້ມີເສັ້ນທາງເປັນຫຼັກເນາະພີ່ນ້ອງ, ກໍຄືຈະເປັນເສັ້ນທາງແບບລັດກາງໂຄກໄປເລື້ອຍໆ ເລື້ອຍໆ. ນີ້ເນາະພີ່ນ້ອງ, ອັນນີ້ກໍຄືເປັນເສັ້ນທາງໝູ່ບ້ານຂອງເພິ່ນເນາະ. ລັດຕາມກາງໂຄກໄປເລື້ອຍໆ ເລື້ອຍໆເນາະພີ່ນ້ອງ. ຖ້າວ່າບ່າວພອນມີໂອກາດກໍຈະຖ່າຍທຳໃຫ້ FC ເບິ່ງເນາະ. ຢາກຄືແບບທາງໄປມື້ນານສະໄໝກ່ອນໆນັ້ນແຫຼະເນາະພີ່ນ້ອງເນາະ, ລັດກາງໂຄກກະຈອກກະແຈກໄປເນາະ. ເຊິ່ງມາກໍຖືວ່າເຫັນລົດເຈາະນ້ຳສ້າງບາດານກຳລັງເຈາະຢູ່ເນາະພີ່ນ້ອງ, ອີກປະມານ 2 ຊົ່ວໂມງຂ້າງໜ້າກໍໜ້າຈະສຳເລັດເນາະ. ແລະກະສ່ວນເຮືອນທາງເອື້ອຍບຸນມີກະກຳລັງເຮັດຫຼັງຄາເນາະພີ່ນ້ອງ, ແອ້ມຝາເນາະ. ມື້ອື່ນເພິ່ນກໍໜ້າຈະມຸງເນາະພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ຍື່ນມືເຂົ້າມາຊ່ອຍທາງຄອບຄົວເອື້ອຍບຸນມີເນາະພີ່ນ້ອງ. ເຊິ່ງມື້ນີ້ບ່າວພອນກໍຊິໄດ້ມາອັບເດດເນາະ. ເອົາ ພີ່ນ້ອງເອີຍ ດຽວພາໄປເບິ່ງການເຈາະນ້ຳສ້າງບາດານ ແລະກະບັນຍາກາດໃນເຮືອນໃນຊານຂອງເພິ່ນກັນ. ນ້ຳບໍ່ພໍເນາະ ເພິ່ນກໍເລີຍໄປຂົນນ້ຳ. ສະບາຍດີເອື້ອຍບຸນມີ. ສະບາຍດີ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນຜັກ. ຜັກຫຍັງເກາະເອື້ອຍບຸນມີ? ໂດຍ. ກິນກັບຜັກຫຍັງເກາະ? ຜັກເປັນນ້ຳນະ. ຜັກຫວານບໍ່? ບໍ່ ມັນນັ້ນ ມັນຕົ້ນນັ້ນ. ອໍ ກັບຜັກມັນຕົ້ນ. ມື້ນີ້ຊ່າງເພິ່ນໄດ້ມາເຮັດບໍ່? ໂດຍ. ຂຶ້ນໂຄງຫຼັງຄາແລ້ວເນາະ. ໂດຍ. ບໍ່ໄດ້ມີປ່ອງອ້ຽມບໍ່ເອື້ອຍບຸນມີ? ໂດຍ. ປິດເບິດເລີຍເນາະ. ໂອ້ ກົວ. ລົດມາເຈາະນ້ຳສ້າງບາດານນະ ເພິ່ນມາແຕ່ເຫິງແລ້ວ ມາແຕ່ເຊົ້າພຸ້ນບໍ່? ໂດຍ. ໃກ້ຊິແລ້ວແລ້ວນີ້ເນາະ. ໂດຍ. ອີກປະມານ 1 ຊົ່ວໂມງ 2 ຊົ່ວໂມງຂ້າງໜ້າກໍໜ້າຈະສຳເລັດ. ຕອນນີ້ທາງຊ່າງເພິ່ນພັກທ່ຽງບໍ່? ໂດຍ. ມື້ນະທ່ານໄປ ເຊິ່ງໝູ່ບ້ານຂອງເພິ່ນກະຢູ່ກັນຢ່າງມີຄວາມສຸກເນາະພີ່ນ້ອງ. ໂດຍ. ບ່າວພອນເຂົ້າມາຄັ້ງແລກກໍຖືວ່າ ໂອ້ ວ້າວມາກເລີຍ. ໂດຍ. ວ້າວມາກ ຄືແບບວ່າເຫັນບັນຍາກາດແບບຄວາຍງົວເລັມຫຍ້າໃນກາງເດີ່ນ ໂດຍ ສຽງໝາກກະຫຼົງກະແຫຼ່ງດັງປຸ້ງປຸ້ງປັງປັງ ແລ້ວກໍໄດ້ເຫັນບັນຍາກາດແບບວ່າໝູ່ບ້ານມີແຕ່ເຮືອນຫຼັງນ້ອຍໆເນາະ. ຕອນແລງນີ້ຊິຄັກເນາະພີ່ນ້ອງ ຕອນແລງ ຫຼືວ່າຊ່ວງຝົນຕົກ ໝູ່ບ້ານເພິ່ນ. ອັນນີ້ກໍເປັນເຮືອນອັນນ່າ ເອື້ອຍຂອງເພິ່ນ ອ້າຍເນາະ. ໂດຍ. ເຮືອນອ້າຍ ອ້າຍຂ້ອຍແລ້ວອັນນີ້. ມື້ເຊົ້ານີ້ໄດ້ຮັບເຂົ້າສານບໍ່? ໂດຍ. ໄດ້ຈັກກະສອບ? ສອງສອບ. ສອງກະສອບ ທາງບໍ່ຫຼ້າ ຜູ້ໃຫຍ່ໃຈດີທາງຊ່ອງບໍ່ຫຼ້າຊື້ມາຝາກເນາະ. ໂດຍ. ກະສອງສອບເຂົ້າສານກະ ໂອ້ ໄດ້ຮອດ 2-3 ເດືອນພຸ້ນແຫຼະເນາະ. ໂດຍ. ເວລາຝົນຕົກນ້ຳໄຫຼເຕັມເບິດບໍ່ແຖວນີ້ເອື້ອຍ? ໂດຍ. ມາແຕ່ໃສ? ມາແຕ່ນາ. ມາແຕ່ນາ. ຊ່ວງນີ້ຊາວບົງຊາວບ້ານກໍກຳລັງອອກໄຮ່ອອກນາກັນ. ເຂົາບໍ່ຢາກໄດ້ຍິນນະ. ໂດຍ. ອອກໄຮ່ອອກນາໄປຫາປູກໝາກຕົງໝາກແຕງແຫຼະ. ໂດຍ. ປີນີ້ທາງເອື້ອຍບຸນມີກໍບໍ່ໄດ້ເຮັດນາບໍ່ປີນີ້? ບໍ່ ຂ້ອຍບໍ່ມີນາ. ເຫັນວ່າໄປເຮັດນຳຊາວບົງຊາວບ້ານ. ໂດຍ. ເຮັດນຳເຂົານັ້ນແລ້ວ ແຕ່ອັນແຊງກະເຈາະຊານະແຍ່ຕາ. ມື້ໜ້າປຽກເປ້ຍເບິດແລ້ວມື້ໜ້າເນາະ. ໂດຍ. ປຽກໝົດ. ອີກອາທິດໜຶ່ງໜ້າຈະສຳເລັດເນາະ ເຮືອນເຈົ້າເນາະ. ໂດຍ. ຕ່ຳກວ່າເຮືອນຫຼັງເກົ່າເຈົ້າເນາະເອື້ອຍ. ໂດຍ. ກໍພໍດີແຫຼະ ຈັ່ງບໍ່ຢ້ານພາຍຸ ຖ້າເຮັດສູງກໍຢ້ານເນາະ. ໂດຍ. ຢ້ານພາຍຸ ແຕ່ຖານນີ້ເພິ່ນເທປູນເດ້ພີ່ນ້ອງເອີຍ ຖືວ່າແໜ້ນໜາຢູ່. ຄັນແມ່ນວ່າເສົາສູງຂຶ້ນມາອີກນິດ ຄັກແລ້ວບໍ່ພໍນີ້. ອັນນີ້ໃນຄວາມຄິດສ່ວນຕົວເດີພີ່ນ້ອງ ຖ້າວ່າເສົາຂຶ້ນມາຈາກພື້ນຢູ່ປະມານນີ້ ເພາະວ່າເຮົາຈະໄດ້ໃສ່ຊອຍຕາລາງເນາະ. ໂດຍ. ແຕ່ວ່າເຮົາຍ່າງເຂົ້າໂດຍທີ່ບໍ່ກົ້ມຫົວນະ ແລ້ວກໍສາມາດເອົາຕຽງເຂົ້າໄປນອນໄດ້. ໜ້າເສຍດາຍຕົງນີ້. ນັ່ງເອົາກໍໄດ້. ຈະຕ່ຳໄປ ຕ່ຳຫັ້ນແຫຼະ ບໍ່ແມ່ນວ່າຈະຕ່ຳ. ບໍ່ຫຼາຍກໍໝົດຢູ່ນະ ຕ້ອງ ບໍ່ຫຼາຍກໍຊ່ຳນີ້ ຍັງວ່າລອດເຂົ້າໄປໄດ້ເນາະ ເປັນສູງກວ່າ. ອ້າວ ຢ້ານລົມ ຢ້ານລົມເນາະ ເລີຍຢາກເຮັດຕ່ຳ. ເພາະວ່າຕາລາງນີ້ ກ້ອງຕາລາງນີ້ໄດ້ໃຊ້ປະໂຫຍດ ໃຊ້ປະໂຫຍດໄດ້. ໄປແຍກນີ້ນະ ມາຈາກນັ້ນ ຢ່າເອົາ ອັນນີ້ໄດ້ຈຽງ ຂອງຕາຢາຍ ມື. ອັນນີ້ຫາ ຈະໄປແບກໄມ້ມາແຕ່ເຊບໍ່? ໂດຍ. ແບກໄມ້ມາແຕ່ເຊ ແລ້ວກໍສັບ ສັບ ສັບ ແລ້ວກໍສັບ ສັບ ສັບ. ເຮັດເອງເນາະ. ເຮັດເອງແລ້ວ ຄົນບໍ່ໄດ້. ທີແລກກໍວ່າບໍ່ເຊື່ອໄດ໋ ເພາະຄິດວ່າຊາວບົງຊາວບ້ານຊ່ອຍ. ບໍ່ ເຮັດເອງທຸກຢ່າງເລີຍບໍ່ເອື້ອຍ? ເຮັດພັນໄມ້ນີ້ກໍເຂົາໄປໃສ່ ໄປຊ່ອຍກໍເຂົາປຸກນັ້ນແຫຼະ. ແຄ່ຊາວບ້ານມາຊ່ອຍຈັກຄົນ? ສອງສາມຄົນ ມາຊ່ອຍປຸກຊື່ໆນີ້. ໂດຍ. ນອກຫັ້ນພວກໄມ້ນີ້ເຈົ້າແບກມາເອງເບິດບໍ່? ພວກເສົາພວກຫຍັງນີ້? ໂດຍ. ແມ່ນບໍ່? ແມ່ນ. ໂອ້ ເຮົາຫາເງິນແລ້ວ ເອົາລົດເຂົາ ບໍ່ໄດ້ແບກກໍເອົາລົດເຂົາ. ໝາຍເຖິງວ່າຕ້ອງເຕີມນ້ຳມັນໃຫ້ເຂົາເຈົ້າ ແລ້ວກໍໃຫ້ເຂົາເຈົ້າລາກເຂົ້າມາ. ລາກແກ່ເຂົ້າມາ. ແມ່ນເບິດ ນັບແຕ່ເສົາຊິວເນາະ. ໂດຍ. ເກັ່ງເດ້ພີ່ນ້ອງເອີຍ ເກັ່ງ ເກັ່ງ. ຖ້າວ່າເພິ່ນບໍ່ມີເຮືອນໃໝ່ກໍກຸ້ມໄດ້ດອກ ປີໜຶ່ງສອງປີເນາະພີ່ນ້ອງ. ໂດຍ. ແລ້ວກໍແປງ ແຕ່ວ່າເພິ່ນໄດ້ເຮືອນໃໝ່ນີ້ກໍ ໂອ້ ກໍແໜ້ນໜາໄດ໋ ເປັນ 10 ປີພຸ້ນແຫຼະ ຖ້າວ່າປວກບໍ່ຂຶ້ນນັ້ນນີ້ນະ. ໂດຍ. ບັນໄດຊິຂຶ້ນທາງໃດເອື້ອຍ? ທາງນີ້ແຫຼະ. ກ່າຍຂຶ້ນເລີຍບໍ່? ໂດຍ. ອໍ ໃຫຍ່ຢູ່ໄດ໋ພີ່ນ້ອງເອີຍ ໃຫຍ່ຢູ່. ຖ້າແມ່ນວ່າເປັນໄປໄດ້ເນາະ ຖ້າແມ່ນວ່າໄດ້ເກາະກະເທີບອອກມານີ້ນະພີ່ນ້ອງ ເກາະກະເທີບອອກມານີ້. ໂດຍ. ແລ້ວກໍຕໍ່ໄມ້ມາອີກ ພໍຢູ່ເລີຍ. ພໍຢູ່. ຈະເປັນຊົງລັກສະນະແບບນີ້ແຫຼະ ເຮືອນເພິ່ນແບບນີ້ແຫຼະ ຕໍ່ອອກມານີ້ ຕໍ່ອອກມານີ້ເປັນຮົ່ມ. ແຕ່ວ່າແຖວນີ້ນະ ເພິ່ນຍັງບໍ່ທັນໄດ້ແຍກແດນກັນໄດ໋ພີ່ນ້ອງເອີຍ ຍັງບໍ່ທັນໄດ້ແຍກອັນແດນກັນເປັນແດນເປັນແດນເນາະ ຊຶ່ງເພິ່ນກະຈະມັກຕັ້ງເຮືອນແບບຕັ້ງສະຫຼັບສັບປ່ຽນກັນເນາະ. ຊຶ່ງປ້າພອນກໍຢາກໃຫ້ມີໜ່ວຍງານແບບ ສົມມຸດວ່າເພິ່ນມາ ຍ້າຍມາບ້ານໃໝ່ໆນະ ຢາກໃຫ້ຈັດສັນໃຫ້ເພິ່ນ ອັນເຮັດເປັນຊອຍງາມໆ ເປັນລະບຽບນະພີ່ນ້ອງ. ເວລາຕັ້ງກໍບອກແນະນຳໃຫ້ເພິ່ນຕັ້ງເປັນຈຸດເປັນຈຸດ ມັນຈະງາມໃນອະນາຄົດ. ແຕ່ອັນນີ້ກໍໜ້າເສຍດາຍຢູ່ ແຕ່ວ່າກໍຍັງເຄື່ອນຍ້າຍໄດ້ຢູ່ ຄືແບບຍົກຂຶ້ນຫາຊາວບ້ານແລ້ວກໍອຽງ ຫັນຢາກລຳບາກແດ່ຫັ້ນແຫຼະ. ສ່ຳນີ້ຍັງແກ້ໄຂໄດ້ຢູ່ໄດ໋ ຄິດວ່າ ໃຫ້ເພິ່ນຈັດສັນເປັນລະບຽບ. ອັນນີ້ແບບເພິ່ນຕັ້ງມາລຸງຕຸງຕວດໄປ ນີ້ຄືຊິໄດ້ ຕໍ່ໄປມັນຂີ້ລ້າຍໃນໝູ່ບ້ານນະ. ໜ້າເສຍດາຍຕົງນີ້ເນາະພີ່ນ້ອງ. ຈັດສັນໃຫ້ເປັນລະບົງລະບຽບ ມີໜ່ວຍງານກ່ຽວຂ້ອງ ງາມເຮືອນ. ອັນນີ້ກໍເບິ່ງ ເພິ່ນກໍຕັ້ງເປັນລະບຽບຢູ່ດອກ ເພິ່ນກໍອີງຕາມເດ້ ກໍອັນນີ້ຢູ່ ແຕ່ໃນອະນາຄົດອາດຈະຕັ້ງສັບກັນໄປສັບກັນມາ. ທາງເອື້ອຍບຸນມີຄືຊິດີໃຈແຮງເນາະ. ດີໃຈແຮງແລ້ວ ໄດ້ເຮືອນ ໄດ້ເຮືອນແລ້ວ ມີໄປສັ່ງ ສັ່ງກໍມີເຮືອນຢູ່. ນ້ຳສ້າງກໍໄດ້ ສະບາຍເນາະ. ໂອ້ຍ ແຕ່ວ່າຍັງແຕ່ທາງເຮືອນອ້າຍເຈົ້າເນາະ ເພິ່ນກະກຳລັງລວບລວມໄມ້ຂອງເພິ່ນກໍໄດ້ ກວ່າຈະໄດ້ເຮືອນຫຼັງໜຶ່ງບໍ່ທຳມະດາເດ້ເນາະ ເພາະວ່າເຮົາບໍ່ໄດ້ເຮັດງານການຫຍັງເນາະ ມີແຕ່ອາໄສໄປຫາຮັບຈ້າງ ແລ້ວກະໂຮມໄມ້ໄວ້. ອັນນັ້ນກະເປັນໄມ້ເຮືອນເພິ່ນເນາະພີ່ນ້ອງ ໄມ້ຂະໜາດເຮືອນເພິ່ນກະຊິປະມານນີ້ແຫຼະ. ຊຶ່ງບ່າວພອນເຫັນໄດ໋ ທາງຜ່ານມານີ້ ເຮືອນຮ້າງໆ ເຮືອນຮ້າງກວ່ານີ້ອີກ. ແລະທີ່ນີ້ແຫຼະເພິ່ນ ໄມ້ເພິ່ນໂຄ່ນ ເພິ່ນຕັ້ງເຮືອນໃໝ່ ເຮືອນເພິ່ນງາມໆ ທາງຜ່ານມານີ້ ເຮືອນເພິ່ນກະຫຼັງສ່ຳເຮືອນອ້າຍໝື່ນຫັ້ນແຫຼະ ພີ່ນ້ອງເວົ້າແລ້ວກໍໄດ້ ເຮືອນທີ່ຜ່ານມາ ອັນບ່າວພອນກາຍມານະ. ດຽວນີ້ເພິ່ນກໍຕັ້ງໃໝ່ແລ້ວ ເຮືອນເພິ່ນ ເພິ່ນໂຮມໄມ້ໄວ້ຫຼາຍປີຢູ່ດອກ ເບິ່ງຊົງ. ກວ່າຈະໄດ້ໄມ້ແຕ່ລະເສັ້ນບໍ່ແມ່ນທຳມະດາໄດ໋ເນາະ. ພໍແຮງແລ້ວ ເກັບໄມ້ເປັນສິບໆປີຂຶ້ນໄປ ເນາະ ໂຮມໄວ້ເທື່ອລະເສັ້ນສອງເສັ້ນ ໄລ່ໄປແລ້ວມັນພໍແລ້ວຈັ່ງຕັ້ງຂຶ້ນ. ໃກ້ຊິແລ້ວລະບໍ່? ໄດ້ຈັກແມັດລະ? 24 ຈັກແມັດຈັ່ງຊິພໍ? 30 ກວ່າບໍ? ກະເລີຍເຄິ່ງແຫຼະພີ່ນ້ອງ ເລີຍເຄິ່ງ. ໄປຕັກເອົາຢູ່ນ້ຳໜອງສະບໍ? ບໍ່ ນ້ຳສະ. ດີເດ້ ບ້ານເຈົ້າຍັງຊ່ອຍກັນຫຼາຍຄົນ. ຂ້ອຍໄປເຈາະໃຫ້ໝູ່ບ້ານແຫ່ງໜຶ່ງນະ ແທບຈະບໍ່ມີຄົນຂົນນ້ຳເລີຍ. ອັນນີ້ຈ້າງ ຈ້າງກະຈິງ ແຕ່ບໍ່ຢາກມີ ອັນນີ້ແບບທຸ່ມກັນນະດີ ແບບສາມັກຄີກັນແຮງ. ໃສ່ຫຼາຍກັບກ້ວຍຢູ່. ເຈົ້າລ້ຽງໄກ່ບໍ່ໃນເຮືອນເຈົ້າ? ລ້ຽງກໍບໍ່ມີໄກ່. ບໍ່ມີໄກ່? ບໍ່ ມີໂຕດຽວໆ. ໄກ່ໃຜເຈົ້າໂຕນີ້? ອັນນີ້ກໍໄກ່ແຖວບ້ານນີ້ລະ. ຢາກລ້ຽງຢູ່ບໍ່ໄກ່? ລ້ຽງຢູ່. ລ້ຽງໄກ່ສະບາຍຢູ່ເນາະ. ປ່ອຍໄປກິນທຳມະຊາດ. ຈະ ບ່ອນເຮັດກິນກໍຢູ່ໃນຕາລາງນີ້ເລີຍເນາະ. ໂອ້ ເຂົາເສຍເອົານັ້ນ ເອົາເສຍ. ຍາມຝົນນີ້ເປື້ອນນະ. ເປື້ອນແລ້ວຍາມ ຍາມຝົນຕົກ ຝົນຕົກເລີຍກໍເປື້ອນ. ທະເລດເປັນບ້ານ ເຮົາບໍ່ໄດ້ຖົມດິນເນາະ. ໂດຍ. ເພາະວ່າເປັນກາງເດີ່ນເປື້ອນເລີຍ ເປື້ອນ. ເອົາ ສະພາບ ເອົານີ້. ຍາມແລ້ງກໍພໍຢູ່ຢູ່ ດິນແຂງ. ລູກເພິ່ນສາມຄົນເນາະ. ໂດຍ. ຜູ້ຍິງທັງເບິດ. ກັນລົງໄປ ເພິ່ງລົງໄປ ອາດອາດລະ. ເປັນຈັ່ງໃດເລື່ອງລາວຂອງຜົວເຈົ້າເອື້ອຍ? ລາວບໍ່ໄດ້ມາຢ້ຽມຢາມເຈົ້າເລີຍບໍ່? ບໍ່. ປະກັນເລີຍ. ປະກັນເລີຍ. ເຈົ້າກໍບໍ່ໄປຫາເພິ່ນເລີຍ? ບໍ່. ເພິ່ນເອົາເມຍໃໝ່ແລ້ວບໍ່? ບໍ່. ບໍ່ມີໃຜເອົາດອກເນາະ. ບໍ່ ບໍ່ໄດ້ເອົາ. ຄົນຕິດຢາບໍ່? ບໍ່ຕິດຢານັ້ນລະ. ບໍ່ ເຂົາບໍ່ໄດ້ສູບ ບໍ່ໄດ້ກິນໜຶ່ງດຽວນີ້. ຮະ? ດຽວນີ້ເຂົາບໍ່ໄດ້ກິນໜຶ່ງ. ແຕ່ກີ້ຫາກິນ. ປະແລ້ວ. ບໍ່ ເຂົາສູບຢາມາ. ເຂົາສູບບໍ່? ຜົວເຈົ້າຫັ້ນໃດ? ໂດຍ. ເອົາຫານາງ ຕອນເຈົ້າໄປຢູ່ເຮືອນ ໄປຢູ່ບ້ານຜົວກໍ ເຈົ້າກໍຢູ່ເຮືອນຕ່າງຫາກບໍ່? ໂດຍ. ເຮືອນເຈົ້າຊ່ຳໃດຊະຕະກີ້ນະ? ໂນດ ເຮືອນເຮົານີ້ ນ້ອຍກວ່າເຮືອນຫຼັງນີ້ອີກ. ໂດຍ ໄປຢູ່ນຳຜົວຫັ້ນໃດ? ເອີ. ອໍ ສະແດງວ່າຜົວບໍ່ໄດ້ເຮັດອີ່ຫຍັງເນາະ? ບໍ່. ມີແຕ່ເມຍເຮັດ. ແມ່ນບໍ່? ໂດຍ. ເຮືອນຫຼັງນ້ອຍກວ່ານີ້ໄປຢູ່ນຳຜົວນະ? ໂດຍ. ມຸງຫຍ້າແລ້ວກໍສັບພາກແບບນີ້ເລີຍ? ໂດຍ. ປາ ເດ້ເນາະ ຊ່ອຍກັນໄດ້ພີ່ນ້ອງໝູ່ບ້ານເພິ່ນບັກຫຼາຍໆໜຶ່ງ ເວລາໄປຂົນນ້ຳຂົນຫຍັງ ເຫັນບໍ່? ຈ້າງເພິ່ນເທົ່າໃດເດ້ເນາະ? ບ່າວຫຼ້າຈ້າງ ບໍ່ຈັກແລ້ວ ສີ່ຫ້າແສນພຸ້ນບໍ່? ໂດຍ. ກໍບໍ່ແມ່ນທຳມະດາພີ່ນ້ອງ ຄົນເບິ່ງແດ່ຜູ້ໜັກນະ ກໍພໍໃຫ້ເພິ່ນຢູ່ດອກ. ຕາເບະຄືອີ່ຫຍັງບໍ່ເອື້ອຍບຸນມີ? ຕາເບະຄືອີ່ຫຍັງ? ບໍ່ ຂ້ອຍໄດ້ຍິນອັນທາງພາສາທາງເອີ້ນ ພາສາທາງເຈົ້າເອີ້ນວ່າຕາເບະ ຕາເບະອີ່ຫຍັງ? ບໍ່ນອນ. ຮະ? ບໍ່ນອນ. ອໍ ຂ້ອຍໄດ້ຍິນເຂົາເວົ້າວ່າຕາເບະ ຕາເບະ ບໍ່ນອນ. ບໍ່ໄດ້ນອນ. ເອີ. ຄຸຍເດີນະ ອາບນ້ຳ. ເອີ. ເດີງວຍນ້ຳໃຊ້ ເອີຍ ນ້ຳກິນ. ເອີ ເດີງວຍກໍນ້ຳກິນ. ເດີໃຊ້ຄືນ້ຳໃຊ້. ເອີ. ພໍກໍເລີ່ມຮູ້ພາສາເພິ່ນຫຼາຍຂຶ້ນແລ້ວ ມາຢູ່ເປັນ 1 ປີເນາະ. ຕາເບະຫານອນເນາະ. ປະເລະເປາະ ປະເລະເປາະເດ້ຊະ. ຕາເບະເປາະ ເອີ ເປາະ ຕາເບະ ບໍ່ໄດ້ນອນ. ປະເລະເປາະ. ເອີ. ໄປໃສບໍ່? ໄປເບິ່ງເພິ່ນຄົນນັ້ນໄປ. ບໍ່ໄດ້ນອນເນາະ ຕາເບະນີ້ເນາະ. ເອີ ໂດຍ. ໂອ້.